ສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ ທີ່ກຳລັງເຂົ້າມາຕິດຕາມຮັບຊົມຊ່ອງບ່າວຄຳໃນຕອນນີ້ເນາະ. ຄລິບນີ້ບ່າວຄຳກໍຊິມີເລື່ອງຊິມາເວົ້າມາຄຸຍກັບພີ່ນ້ອງເນາະ ນັ້ນກໍຄືເລື່ອງທາງດ້ານການສຶກສາໃນປະເທດລາວເນາະ ກໍຄືຄູອາສາໃນປະເທດລາວພີ່ນ້ອງ. ກໍຄືທີ່ເຮົາຮູ້ໆກັນເນາະ ໃນຕອນນີ້ເສດຖະກິດລາວເນາະ ກະຍ່ຳແຍ່ເນາະ ກະທາງດ້ານການສຶກສາກໍຄືຂາດຄູອາສາພີ່ນ້ອງ. ກໍຄືຄູອາສານີ້ບາງຄົນກະສອນມາ 8 ປີ 9 ປີເນາະ 10 ປີ ກະບໍ່ໄດ້ເປັນລັດຖະກອນ ກໍຄືບໍ່ໄດ້ກິນເງິນເດືອນເນາະພີ່ນ້ອງເນາະ ແບບສອນຟຣີຫັ້ນນະ. ແລະ ຄລິບນີ້ຜົມກະຊິຍົກຕົວຢ່າງເນາະ ຄູທ່ານໜຶ່ງເນາະ ກໍຄືຄູທ່ານນີ້ເພິ່ນກະເປັນຄູອາສາສອນມາແລ້ວກະເກືອບ 10 ປີແລ້ວພີ່ນ້ອງເນາະ ກໍຄືຢູ່ທາງພາກໃຕ້ແຂວງຈຳປາສັກເນາະ ກໍຄືພາກໃຕ້ຂອງປະເທດລາວນັ້ນເອງເນາະ. ແລະ ຜົມກະຊິມີຂໍ້ມູນເລັກໆນ້ອຍໆເນາະ ມາອ່ານໃຫ້ພໍ່ແມ່ພີ່ນ້ອງໄດ້ຟັງນຳກັນພີ່ນ້ອງ. ດຽວຜົມຊິອ່ານໃຫ້ຟັງກ່ອນພີ່ນ້ອງ. ຄູອາສາສະໝັກ ທ້າວ ສຸກສາຄອນ ທຸງໄຊໂຍ ອາຍຸ 32 ປີ ສອນຢູ່ໂຮງຮຽນມັດທະຍົມຕອນຕົ້ນໂຄກກອງ ມີຄວາມຫ່າງໄກຈາກຕົວເມືອງ ເມືອງສຸຂຸມາ ແຂວງຈຳປາສັກ ໄດ້ຮັບການຂຶ້ນມີຄຳເຫັນກອງປະຊຸມຄັ້ງທີ 9 ຂອງອົງຄະນະພັກເມືອງສຸຂຸມາ ໃນຫົວຂໍ້ ຕົວແບບດີເດັ່ນ ການປະຕິບັດໜ້າທີ່ສິດສອນນັກຮຽນຂອງເມືອງສຸຂຸມາ. ໃນໂອກາດນີ້ເອງ ທ່ານ ອາລຸນ ສຸນນະລາດ ເຈົ້າແຂວງຈຳປາສັກ ໄດ້ເປັນກຽດພົບປະໂອ້ລົມ ແລະ ໃຫ້ກຳລັງໃຈຕໍ່ຄູອາສາສະໝັກ ໂດຍໄດ້ສະແດງຄວາມຊົມເຊີຍຕໍ່ນ້ຳໃຈ, ມານະອົດທົນ ແລະ ມັກຮັກໃນອາຊີບຄູ, ພ້ອມຊຸກຍູ້ໃຫ້ສືບຕໍ່ສິດສອນນັກຮຽນດ້ວຍຈັນຍາບັນຂອງຄູ ເພື່ອໃຫ້ເຂົາເຈົ້າສາມາດຮັບເອົາຄວາມຮູ້ຈາກຄູໄດ້ເປັນຢ່າງດີ. ສ່ວນແຜນແກ້ໄຂໂກຕາຄູນັ້ນ, ທ່ານເຈົ້າແຂວງກ່າວວ່າ ຈະຮີບຮ້ອນຊຸກຍູ້ຂະແໜງການກ່ຽວຂ້ອງຂັດຈ້ອນປະຕິບັດນະໂຍບາຍຂອງລັດຖະບານຕາມມະຕິ 09/ລບ. ທ້າວ ສຸກສາຄອນ ທຸງໄຊໂຍ ກ່າວຂອບໃຈທ່ານເຈົ້າແຂວງທັງນ້ຳຕາ ທີ່ເພິ່ນໄດ້ສະແດງຄວາມເປັນຫ່ວງເປັນໃຍໃຫ້ກຳລັງໃຈ ແລະ ໃຫ້ຄວາມຫວັງຕໍ່ຄູອາສາສະໝັກ ເຊິ່ງມີຄວາມໝາຍສຳຄັນຍິ່ງຕໍ່ຄູອາສາຄົນນີ້. ພ້ອມນີ້ເພິ່ນກໍມີນ້ຳໃຈລະດົມທຶນເພື່ອຊື້ອຸປະກອນຮັບໃຊ້ທີ່ຈຳເປັນມອບໃຫ້ ເປັນຕົ້ນ ເຕົ້ານ້ຳຮ້ອນ, ນ້ຳເຢັນ. ທ້າວ ສຸກສາຄອນ ທຸງໄຊໂຍ ຄູອາສາສະໝັກ ສອນຢູ່ໂຮງຮຽນມັດທະຍົມຕອນຕົ້ນໂຄກກອງ ໄດ້ຮັບການຄັດເລືອກເປັນຄູອາສາສະໝັກຕົວແບບໃນການປະຕິບັດໜ້າທີ່ສິດສອນນັກຮຽນ. ຜົນງານອັນພົ້ນເດັ່ນໃນການປະຕິບັດໜ້າທີ່ສິດສອນ ນັບແຕ່ມື້ເຂົ້າເປັນຄູອາສາສະໝັກໃນວັນທີ 1 ຕຸລາ 2015 ມາຮອດປັດຈຸບັນລວມແລ້ວເປັນເວລາເກືອບ 10 ປີ, ໂດຍອົງການປົກຄອງບ້ານ ແລະ ໂຮງຮຽນໄດ້ຊ່ວຍເຫຼືອເບິ່ງຊີວິດເປັນຢູ່ຈຳນວນໜຶ່ງ ເປັນເງິນສົດ ແລະ ເຄື່ອງອຸປະໂພກບໍລິໂພກໃນການດຳລົງຊີວິດ, ເນື່ອງຈາກວ່າການເປັນຄູອາສາສະໝັກແມ່ນບໍ່ໄດ້ຮັບເງິນເດືອນ. ທ້າວ ສຸກສາຄອນ ທຸງໄຊໂຍ ໃຫ້ຮູ້ວ່າ ຕົນເອງເກີດຢູ່ໃນຄອບຄົວຊາວນາ, ແຕ່ຍ້ອນຄວາມມັກຮັກໃນອາຊີບເປັນຄູ, ພາຍຫຼັງຮຽນຈົບຊັ້ນມັດທະຍົມສຶກສາກໍໄດ້ສະໝັກເຂົ້າຮຽນຕໍ່ຢູ່ວິທະຍາໄລຄູປາກເຊ ໃນສາຍຄູພາສາລາວວັນນະຄະດີ. ພາຍຫຼັງຮຽນຈົບວິຊາຄູທີ່ວິທະຍາໄລຄູປາກເຊແລ້ວ ກໍສະໝັກເຂົ້າເປັນຄູສອນຢູ່ເມືອງສຸຂຸມາໃນສົກຮຽນ 2015 ຫາ 2016 ໃນຖານະຄູອາສາສະໝັກ. ເຊິ່ງວ່າຄູອາສາສະໝັກລາວທ່ານນີ້ກະ ເພິ່ນກະໄດ້ເປັນຄູສອນມາຕັ້ງແຕ່ສົກຮຽນເນາະພີ່ນ້ອງເນາະ ປີ 2015 ຫາ 2016 ຈົນເຖິງປັດຈຸບັນ ກໍຄືປັດຈຸບັນກໍປີ 2025 ພີ່ນ້ອງ ເປັນເວລາເກືອບ 10 ປີ. ແຕ່ວ່າບໍ່ໄດ້ຮັບເງິນເດືອນ, ບໍ່ໄດ້ບັນຈຸເຂົ້າເປັນລັດຖະກອນພີ່ນ້ອງ. ຖ້າເວົ້າເຖິງຄູອາສາໃນປະເທດລາວໃນຕອນນີ້ພີ່ນ້ອງ ກໍຄືທະຍອຍ ທະຍອຍ ທະຍອຍເນາະ, ກໍຄືລາອອກກໍຫຼາຍເດ້ພີ່ນ້ອງ. ກໍຄືສອນມາ 10 ປີແລ້ວ ກໍບໍ່ໄດ້ກິນເງິນເດືອນເນາະ, ກໍເຮັດໃຫ້ຄູອາສາລາວສ່ວນຫຼາຍກໍລາອອກໄປເຮັດອາຊີບອື່ນ ຫຼືວ່າໄປທຳງານທີ່ປະເທດໄທກໍຫຼາຍເນາະພີ່ນ້ອງ. ເຊິ່ງວ່າ ນະຕອນນີ້ເນາະ ຖ້າເວົ້າເຖິງດ້ານການສຶກສາລາວກໍຄືມີຈຸດອ່ອນເນາະ, ມີຈຸດອ່ອນຫຼາຍໃນຊ່ວງນີ້ ທາງດ້ານການສຶກສາລາວ ກໍຄືເຫດຜົນຂາດແຄນຄູສອນເນາະພີ່ນ້ອງ. ຄືວ່າຕຳແໜ່ງຄູນີ້ກໍວ່າງຫຼາຍໃນປະເທດລາວນະຕອນນີ້, ກະທາງລັດຖະບານເພິ່ນກໍໄດ້ອົບຮົມເນາະ ເອົາທະຫານມາທຳໜ້າທີ່ແທນຄູເນາະ, ກໍຄືຜົມໄດ້ເວົ້າໄປໃນຄລິບກ່ອນໜ້ານີ້ແລ້ວເນາະ. ກະດີເນາະ, ກະຖືວ່າກະຂໍຂອບໃຈເນາະ ຄູອາສາລາວທຸກທ່ານເນາະ ທີ່ວ່າຍັງມີມານະອົດທົນເນາະ ສິດສອນລູກຫຼານລາວເນາະ ໃຫ້ມີຄວາມຮູ້ຄວາມສາມາດໃນການໃຊ້ຊີວິດໃນອະນາຄົດຂ້າງໜ້າເນາະ. ເຖິງແມ່ນວ່າເພິ່ນສອນມາ 10 ກວ່າປີແລ້ວພີ່ນ້ອງ ກະບໍ່ໄດ້ບັນຈຸເຂົ້າເປັນລັດຖະກອນ, ບໍ່ໄດ້ກິນເງິນເດືອນ, ແຕ່ເພິ່ນກໍຍັງມີຄວາມມັກຮັກໃນອາຊີບຄູເນາະ, ກໍຖືວ່າຍອມຮັບນ້ຳໃຈເພິ່ນເນາະ, ກໍຖືວ່າເພິ່ນກໍມີຄວາມອົດທົນສູງເນາະພີ່ນ້ອງເນາະ. ກະຂໍຝາກໄວ້ສ່ຳນີ້ພີ່ນ້ອງ, ພໍ້ກັນໃໝ່ຄລິບໜ້າ. ສະບາຍດີ, ສະຫວັດດີຄັບ.